ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 20 ມັດຊະປາມາຈະສັນຍະໂມ ສຳລວມຈາກການດື່ມນ້ຳເມົາ. ໄມ້ກັບໄຟພຽງກ້ານດຽວ ອາດເຜົາຜານເມືອງໝົດເມືອງໃຫ້ວອດວາຍໄປໄດ້ສັນໃດ, ນ້ຳເມົາພຽງເລັກນ້ອຍ ກໍອາດທຳລາຍທຸກສິ່ງທຸກຢ່າງຂອງເຮົາໄດ້ສັນນັ້ນ. ການສຳລວມຈາກການດື່ມນ້ຳເມົາໝາຍເຖິງຫຍັງ? ນ້ຳເມົາໂດຍທົ່ວໄປໝາຍເຖິງເຫຼົ້າ, ແຕ່ທີ່ນີ້ໝາຍເຖິງຂອງມຶນເມົາທີ່ໃຫ້ໂທດທຸກຊະນິດ, ບໍ່ວ່າຈະເປັນນ້ຳ ຫຼື ຂອງແຫ້ງ, ພ້ອມກັບສິ່ງເສບຕິດທຸກຊະນິດ. ດື່ມ ໃນທີ່ນີ້ໝາຍເຖິງການເຮັດໃຫ້ຊຶມຊາບເຂົ້າໄປໃນຮ່າງກາຍ, ບໍ່ວ່າຈະໂດຍວິທີດື່ມ, ດົມ, ອັດ, ຮີດ, ສີດ, ສູບ, ສັກກໍຕາມ. ສຳລວມ ໝາຍເຖິງການລະມັດລະວັງ ຫຼື ການງົດເວັ້ນ. ເຫດທີ່ໃຊ້ຄຳວ່າສຳລວມ, ພະພຸດທະສາສະໜາເປັນສາສະໜາມີເຫດມີຜົນ. ບາງສາສະໜາເຫັນໂທດຂອງເຫຼົ້າ, ເຫັນໂທດຂອງແອລກໍຮໍ. ດັ່ງນັ້ນ, ນອກຈາກຫ້າມດື່ມແລ້ວ, ເອົາມາລ້າງທາບາດແຜກໍບໍ່ໄດ້. ຄົນຕາຍແລ້ວ, ເອົາແອລກໍຮໍມາເຊັດລ້າງສົບກໍບໍ່ໄດ້, ເພາະເປັນຂອງບາບ. ແຕ່ໃນພະພຸດທະສາສະໜາ, ພະສຳມາສຳພຸດທະເຈົ້າຂອງເຮົາບໍ່ໄດ້ຫ້າມແບບເໝົາລວມກັນໝົດຢ່າງນີ້, ເພາະຊົງເບິ່ງເຫັນວ່າ ເຫຼົ້າ ຫຼື ສິ່ງເສບຕິດ ແມ່ນຈະມີໂທດໃຫຍ່ຫຼວງ, ແຕ່ໃນບາງກໍລະນີກໍອາດນຳມາໃຊ້ປະໂຫຍດໃນທາງການແພດໄດ້ ເຊັ່ນ ໃຊ້ສັກລະງັບຄວາມເຈັບປວດ, ໃຊ້ລ້າງບາດແຜ ຫຼື ຢາທາບາງຢ່າງ. ຕ້ອງອາໄສເຫຼົ້າສະກັດກັ້ນເອົາຕົວຢາອອກມາ ເພື່ອໃຊ້ຮັກສາໂລກ, ຄືເອົາເຫຼົ້າພຽງເລັກນ້ອຍມາເປັນຊະນວນຢາພຽງເລັກນ້ອຍ ໂດຍບໍ່ມີລົດ, ບໍ່ມີກິ່ນເຫຼົ້າຄົງຄ້າງຢູ່. ຢ່າງນີ້ທາງພຸດທະສາສະໜາບໍ່ໄດ້ຫ້າມ, ແຕ່ບາງຄົນຢາກຈະດື່ມເຫຼົ້າແລ້ວຫາຂໍ້ອ້າງ, ນຳເຫຼົ້າມາໝົດແກ້ວ, ເອົາຢາໃສ່ເຂົ້າໄປ. ໂດຍສະຫຼຸບ, ສຳລວມຈາກການດື່ມນ້ຳເມົາ ຈຶ່ງໝາຍເຖິງການລະມັດລະວັງເມື່ອໃຊ້ສິ່ງເສບຕິດທັງຫຼາຍໃນການຮັກສາໂລກ ແລະ ເວັ້ນຂາດຈາກການເສບສິ່ງເສບຕິດໃຫ້ໂທດທຸກຊະນິດ, ບໍ່ວ່າໂດຍວິທີໃດໆກໍຕາມ. ໂທດຂອງການດື່ມນ້ຳເມົາ. ພະສຳມາສຳພຸດທະເຈົ້າຊົງສະຫຼຸບໂທດຂອງການດື່ມສຸລາໄວ້ຫົກປະການ ຄື ໜຶ່ງ ເຮັດໃຫ້ເສຍຊັບ, ເພາະຈະຕ້ອງໄດ້ຊື້ເຫຼົ້າມາດື່ມເອງ ແລະ ຈະຕ້ອງໄດ້ລ້ຽງໝູ່ເພື່ອນ, ວຽກການກໍບໍ່ໄດ້ເຮັດ. ດັ່ງນັ້ນ, ແມ່ນວ່າມະຫາເສດຖີ ຖ້າຕິດເຫຼົ້າກໍອາດຈະລົ້ມຈົມໄດ້. ສອງ ເຮັດໃຫ້ເກີດຄວາມວິວາດຜິດຖຽງກັນ, ເພາະກິນເຫຼົ້າແລ້ວຂາດສະຕິ, ບໍ່ສາມາດຄວບຄຸມຕົນເອງໄດ້. ຈະເຫັນໄດ້ວ່າໃນວົງເຫຼົ້າມັກຈະມີເລື່ອງເຕະຕີຟັນແທງ ຫຼື ຍິງກັນຢູ່ສະເໝີ. ເພື່ອນຮັກກັນ, ພໍເຫຼົ້າເຂົ້າປາກບຶດດຽວກໍຜິດຂ້າກັນໄດ້. ສາມ ເຮັດໃຫ້ເກີດໂລກຫຼາຍຢ່າງ, ບໍ່ວ່າຈະເປັນໂລກຕັບແຂງ, ໂລກກະເພາະ, ໂລກຫົວໃຈ, ໂລກເສັ້ນເລືອດໃນສະໝອງແຕກ, ໂລກທາງລະບົບປະສາດ. ສີ່ ເຮັດໃຫ້ເສຍຊື່ສຽງ, ເພາະໄປເຮັດໃນສິ່ງທີ່ບໍ່ດີ. ຄົນຮູ້ວ່າເປັນຂີ້ເຫຼົ້າກໍຈະດູຖູກຢຽດຫຍາມ, ບໍ່ມີໃຜເຊື່ອໃຈ. ຫ້າ ເຮັດໃຫ້ສະແດງອຸດຈາດ, ຂາດຄວາມລະອາຍ. ພໍເມົາແລ້ວແມ່ນຫຍັງກໍກ້າເຮັດໄດ້, ຈະນອນຢູ່ກາງຖະໜົນ, ຈະເອະອະໂວຍວາຍ, ຈະແກ້ເສື້ອຜ້າໃນທີ່ສາທາລະນະກໍເຮັດໄດ້. ຫົກ ເຮັດໃຫ້ສະຕິປັນຍາເສື່ອມຖອຍ. ພໍເມົາແລ້ວຈະຄິດຫຍັງກໍຄິດບໍ່ອອກ, ອ່ານໜັງສືກໍບໍ່ຖືກ, ເວົ້າຈາວົກວົນ. ພໍດື່ມໜັກໆເຂົ້າໄປ, ຈັກໜ້ອຍກໍກາຍເປັນຄົນຫຼົງລືມປັນຍາເສື່ອມ. ເຫຼົ້າຈຶ່ງລ້າງຜານທຸກສິ່ງທຸກຢ່າງ, ຜານຊັບ, ຜານໄມຕີ, ຜານສຸຂະພາບ, ຜານກຽດຕິຍົດ, ຜານສັກສີ, ຜານສະຕິປັນຍາ. ການດື່ມເຫຼົ້ານັ້ນເຮັດໃຫ້ເກີດຄວາມສຸກເລັກນ້ອຍສຳລັບຄົນທີ່ຕິດ, ແຕ່ເປັນຄວາມສຸກຫຼອກໆເທິງຄວາມທຸກ. ເຫຼົ້າເຮັດໃຫ້ເພີດເພີນໃນສິ່ງທີ່ເສົ້າ, ມີຄວາມສຸກຊົ່ວຄາວ, ແຕ່ຄວາມທຸກຍືນຍາວຕາມມາ. ການດື່ມນ້ຳເມົາ ມອມເມົາຕົວເອງບໍ່ມີມື້ສິ້ນສຸດ. ເປັນການບັ່ນທອນທຸກສິ່ງທຸກຢ່າງຂອງຕົນເອງອີກດ້ວຍ. ແມ່ນທີ່ສຸດ, ຄວາມສຸກທາງໃຈທີ່ຄົນເມົາເຫັນວ່າຕົນໄດ້ຈາກການເສບຕິດນັ້ນ ກໍເປັນຄວາມສຸກແບບຈອມປອມ. ດັ່ງໃນສາລົກນິທານກ່າວໄວ້ວ່າ, ອະດີດຕະການ ພານປ່າຊາວເມືອງພາລານະສີ ນາມວ່າສຸລະ ເຂົ້າປ່າລ່າສັດເປັນນິດ. ວັນໜຶ່ງສັງເກດເຫັນຝູງນົກກິນນ້ຳທີ່ຢູ່ໂກນເທິງຕົ້ນໄມ້ ແລ້ວກໍມີອາການເມົາ ຕົກລົງມາຍັງພື້ນດິນ. ເວລາຜ່ານໄປໜ້ອຍໜຶ່ງ, ຮ່າງກາຍອັນເມົານັ້ນກໍສາມາດບິນໄປເໝືອນເດີມ. ຈຶ່ງສົງໄສວ່າເພາະເຫດໃດຈຶ່ງເປັນຢ່າງນັ້ນ, ເລີຍປີນຂຶ້ນໄປເທິງຕົ້ນໄມ້ເບິ່ງ, ກໍເຫັນແອ່ງນ້ຳໃຫຍ່ ມີສີ ແລະ ກິ່ນປະຫຼາດ, ຈຶ່ງເອົານິ້ວຈິ້ມເບິ່ງ, ລົດຊາດແປກປະຫຼາດຫຼາຍ, ບໍ່ເຄີຍໄດ້ສຳຜັດລິ້ມລົດມາກ່ອນເລີຍ, ຈຶ່ງຕັກໃສ່ກະບອກນຳລົງມາດື່ມ. ເຫັນນົກເມົາລຳພັນຢ່າງຫວາທີ່ຕົກລົງມາ, ກໍຈັບເອົາໄປຂ້າ ຍ່າງໄຟຢ່າງດີ, ກິນກັບນ້ຳວິເສດນີ້ ຮູ້ສຶກແຊບນົວຫຼາຍເປັນຢ່າງຍິ່ງ. ນີ້ແຫຼະຄືທີ່ມາຂອງກັບແກ້ມ. ກິນເຫຼົ້າຕ້ອງມີກັບແກ້ມດ້ວຍ. ນ້ຳວິເສດນີ້ ນາຍພານດື່ມເຂົ້າໄປແລ້ວ ນິໄສຈະປ່ຽນ, ຄືມີຄວາມກ້າຫານ, ບໍ່ຢ້ານໃຜ, ຟ້ອນລຳສະໜຸກສະໜານ. ປາດທັງຫຼາຍຈຶ່ງກ່າວວ່າ ດ້ວຍເຫດນີ້ ນ້ຳດື່ມຈຶ່ງຊື່ວ່າສຸລາ. ຄວາມໝາຍຄື ໜຶ່ງ ເປັນນ້ຳດື່ມທີ່ທ້າວສຸລະຄົ້ນພົບເປັນຄົນທຳອິດ. ສອງ ເປັນນ້ຳດື່ມທີ່ເຮັດໃຫ້ກ້າຫານ. ທ້າວສຸລະດື່ມກິນຢູ່ຄົນດຽວບໍ່ຍອມບອກໃຜ. ຢູ່ມາມື້ໜຶ່ງໄດ້ໄປພົບລືສີນາມວ່າວະລຸນ ຢູ່ທີ່ອາສົມໃນປ່າ, ຈຶ່ງເອົາກະບອກນ້ຳສຸລາໄປຖວາຍ ພ້ອມທັງກັບແກ້ມຢ່າງດີ. ຫຼວງພໍ່ລືສີໄດ້ດື່ມນ້ຳສຸລາ ກໍຕິດໃຈໃນລົດຊາດອັນວິເສດ, ຈຶ່ງຂໍດື່ມດ້ວຍ. ສັ່ງນາຍພານວ່າ ວັນໜ້າ ມື້ໜ້າໃຫ້ເອົາມາໃຫ້ດື່ມອີກ. ທັງລືສີທັງພໍ່ອອກຕັ້ງວົງດື່ມສຸລາເປັນປະຈຳ ຍາມແລງຕອນຄ່ຳໆ. ເພາະເຫດນີ້ ສຸລາຈຶ່ງມີຊື່ເອີ້ນອີກຊື່ໜຶ່ງວ່າ ວາລຸນີ ແປວ່ານ້ຳດື່ມທີ່ວະລຸນລືສີມັກ. ສອງຄົນເກີດຄວາມຄິດ ໜ້າຈະຫາລ້ຽງຊີບຢ່າງສະບາຍດ້ວຍການຜະລິດນ້ຳອຳມະລິດເຜີຍແຜ່, ຈຶ່ງພາກັນສຶກສາສູດສຸລາ, ສັງເກດຈາກໂກນທີ່ຢູ່ເທິງຕົ້ນໄມ້ທີ່ພົບທຳອິດ ວ່າມີສ່ວນປະສົມຂອງອີ່ຫຍັງແດ່. ຢູ່ໃນນັ້ນມີເມັດເຂົ້າ, ໃນໝາກເດືອຍ ແລະ ໝາກໄມ້ຕ່າງໆ, ກໍນຳເອົາສິ່ງເຫຼົ່ານັ້ນມາດອງ ໝັກຈົນເປັນສຸລານ້ຳເມົາ. ທົດລອງກັນຢູ່ນານພໍສົມຄວນ, ຈົນກະທັ່ງໄດ້ລົດຊາດຢູ່ຕົວ, ແຊບນົວຈົນເທົ່າກັບຂອງເດີມ. ຄາວນີ້ຜະລິດກັນຈົນເປັນລ່ຳເປັນສັນ, ຈົນເປັນອຸດສາຫະກຳປະຈຳອາສົມຂອງລືສີ. ທັງສອງຊວນກັນຂົນໄຫສຸລາໄປຍັງເມືອງປັດຈັນຕະນະຄອນ, ນຳນ້ຳວິເສດເຂົ້າຖວາຍພະລາຊາ. ພະລາຊາດື່ມພຽງຈອກສອງຈອກເທົ່ານັ້ນກໍເກີດຖືກໃຈ. ຄາວນີ້ຢຸດບໍ່ຢູ່, ດື່ມຈົນກະທັ່ງເມົາ, ສ່າງເມົາກໍຮັບສັ່ງຫານ້ຳວິເສດມາສະເຫວີຍອີກ. ສຸລາທີ່ນຳໄປຖວາຍພາຍໃນເວລາບໍ່ຊ້າບໍ່ນານກໍໝົດ, ຈຶ່ງຮັບສັ່ງໃຫ້ທັງສອງຄົນຜະລິດນ້ຳວິເສດໃຫ້ຫຼາຍໆ ໃຫ້ພໍດື່ມ. ເມື່ອທັງສອງໄດ້ຮັບອະນຸຍາດແລ້ວ, ທັງສອງຄົນກໍຕັ້ງໂຮງງານຍ່ອຍໆ ຜະລິດສຸລາເປັນຈຳນວນຫຼາຍ. ວ່າກັນວ່າບໍ່ດົນບໍ່ນານ, ບໍ່ສະເພາະແຕ່ພະລາຊາເທົ່ານັ້ນ, ປະຊາຊົນທັງຫຼາຍກໍໄດ້ມີໂອກາດດື່ມດ້ວຍ ແລະ ຕິດກັນເປັນແຖວ. ຄວາມນິຍົມໃນການດື່ມສຸລາກໍແຜ່ຫຼາຍໄປທົ່ວປະເທດ. ທ້າວສຸລະ ແລະ ລືສີວະລຸນ ຜະລິດສຸລາໄດ້ສົມຄວນ, ຄິດຈະຫາທາງລ່ຳລວຍ, ຈຶ່ງວາງແຜນ ຄືເດີນທາງໄປຕໍ່ຍັງເມືອງຕ່າງໆ, ແນະນຳສິນຄ້າວິເສດໃຫ້ຄົນໄດ້ລິ້ມລອງ ແລະ ຜະລິດຂາຍໃຫ້ພວກເຂົາດື່ມ, ຈາກເມືອງນີ້ໄປເມືອງນັ້ນ, ຈົນກະທັ່ງມະນຸດໂລກທັງໝົດຮູ້ຈັກສຸລາ ແລະ ດື່ມສຸລາເປັນ. ທັງສອງຄົນເດີນທາງໄປຍັງເມືອງສາວັດຖີ, ເອົາສຸລາໄປຖວາຍພະລາຊາ ນາມວ່າສັບພະມິດ. ເມື່ອພະລາຊາດື່ມແລ້ວກໍຖືກພະໄທ, ຮັບສັ່ງໃຫ້ທັງສອງຜະລິດໃຫ້ຫຼາຍໆ. ທັງສອງກໍຫາວັດຖຸມາຕົ້ມກັນ, ໃສ່ໄຫເປັນຮ້ອຍໆໜ່ວຍ, ເອົາຝາປິດໄວ້ຢ່າງດີ, ຕັ້ງລຽງກັນເປັນແຖວ, ໃຫ້ມັນສົມບູນແລ້ວຈຶ່ງຄ່ອຍເອົາມາດື່ມ. ບັງເອີນວ່ານ້ຳໃນໄຫລົ້ນໄຫຼລາມປາກໄຫ, ບັນດາແມວ ແລະ ໜູທັງຫຼາຍກໍມາເລຍກິນນ້ຳນັ້ນ, ຕ່າງກໍເມົາຕົກລົງໄປໃນໄຫເປັນຈຳນວນຫຼາຍ. ພວກຄົນໃຊ້ຂອງພະລາຊາເຫັນເຫດການນັ້ນ ກໍໄປກາບທູນພະລາຊາວ່າ, ພໍ່ຄ້າຕ່າງເມືອງສອງຄົນນັ້ນ ສົງໄສວ່າຈະຜະລິດຢາພິດເພື່ອຂ້າພະລາຊາ ແລະ ຊາວເມືອງ, ເພາະແມວ ແລະ ໜູກິນນ້ຳທີ່ວ່ານັ້ນແລ້ວ ຕາຍໄປເປັນຈຳນວນຫຼວງຫຼາຍ. ຄວາມຈິງແລ້ວ ແມວ ແລະ ໜູບໍ່ໄດ້ຕາຍ, ພຽງແຕ່ເມົາ, ພໍສ່າງເມົາແລ້ວມັນກໍແລ່ນໜີໄປ. ແຕ່ພະລາຊາ ແລະ ພວກບໍລິວານບໍ່ເຫັນຕອນນັ້ນ, ທັງສອງຄົນຈຶ່ງຖືກເອີ້ນໄປສອບສວນ ແລະ ຖືກສັ່ງປະຫານຊີວິດ. ບໍລິວານຂອງພະລາຊາໄດ້ຮັບຄຳສັ່ງໃຫ້ໄປທຳລາຍໄຫສຸລາຖິ້ມ. ເຫັນແມວ ແລະ ໜູທັງຫຼາຍທີ່ຄິດວ່າມັນຕາຍແລ້ວກັບຟື້ນແລ່ນໄປຄືນ, ຈຶ່ງໄປກາບທູນພະລາຊາ. ພະລາຊາຈຶ່ງສັ່ງລະງັບບໍ່ໃຫ້ທຸບຖິ້ມ, ລອງໃຫ້ບໍລິວານດື່ມເບິ່ງສາກ່ອນວ່າເປັນຈັ່ງໃດ, ຈຶ່ງເຊື່ອວ່ານ້ຳດື່ມນີ້ຈະເຮັດໃຫ້ເມົາຊື່ໆ ບໍ່ເຖິງກັບຕາຍ. ພະເຈົ້າສັບພະມິດໄດ້ຄອງລິຂະສິດສົມບັດຄືໄຫເຫຼົ້າທັງໝົດດ້ວຍປະການດັ່ງນີ້. ພໍພະເຈົ້າສັບພະມິດຮູ້ວ່າເຫຼົ້າ ຫຼື ສຸລາບໍ່ແມ່ນຢາພິດ, ເພາະແມວ ແລະ ໜູເມົາແລ້ວ ພໍສ່າງເມົາມັນກໍກະໂດດເຕັ້ນໄປ, ແລ້ວໄດ້ຮັບສັ່ງໃຫ້ເສນາອາມາດປຸກຕູບ ເປັນຄືກັນກັບໂຮງເບຍໃນປັດຈຸບັນ, ແວດລ້ອມດ້ວຍເສນາອາມາດນ້ອຍໃຫຍ່, ຕຽມສະເຫວີຍ ຕຽມດື່ມເຫຼົ້າເປັນການໃຫຍ່. ແຕ່ຍັງບໍ່ທັນໄດ້ລົງມື ກໍມີຄົນມາຂັດຈັງຫວະ. ພະອິນຮູ້ວ່າພະລາຊາ ແລະ ປະຊາຊົນຊາວເມືອງກຳລັງຈະຕົກເປັນທາດຂອງສຸລາ, ຕ້ອງຮີບໄປຫ້າມ, ບໍ່ດັ່ງນັ້ນເມືອງນີ້ທັງເມືອງຈະເປັນເມືອງປີສາດສຸລາ. ເພາະເມື່ອເຈົ້າຜູ້ຄອງນະຄອນກາຍເປັນປີສາດສຸລາເສຍເອງແລ້ວ, ເຫຼົ່າເສນາອາມາດຂ້າທາດບໍລິວານກໍຈະເອົາແບບຢ່າງ. ພະອິນຈຶ່ງແປງກາຍເປັນພາມ, ຖືໝໍ້ສຸລາຂະໜາດນ້ອຍໆ ເຫາະລອຍມາຈາກນະພາອາກາດ. ເມື່ອມາກໍບໍ່ມີໃຜສັງເກດເຫັນ, ປາກົດຕົວຕໍ່ໜ້າໃນທີ່ພະລາຊານັ່ງຢູ່, ແລ້ວຈຶ່ງປະກາດວ່າ ຊື້ໝໍ້ໃບນີ້ເຖີດ, ຊື້ໝໍ້ໃບນີ້ເຖີດ. ພະເຈົ້າສັບພະມິດຕັດຖາມວ່າ ທ່ານເປັນໃຜ? ມາຫຼິ້ນກົນລອຍຢູ່ໃນອາກາດ, ປະກາດວ່າ ຈົ່ງຊື້ໝໍ້ໃບນີ້ເຖີດ, ຈົ່ງຊື້ໝໍ້ໃບນີ້ເຖີດ, ໝໍ້ຂອງທ່ານມັນດີຢ່າງໃດ? ພະອິນຜູ້ແປງກາຍເປັນພາມຈຶ່ງກ່າວວ່າ ໝໍ້ນີ້ບໍ່ແມ່ນໝໍ້ເນີຍໃສ, ໝໍ້ນີ້ບໍ່ແມ່ນໝໍ້ນ້ຳມັນ, ໝໍ້ນີ້ບໍ່ແມ່ນໝໍ້ນ້ຳອ້ອຍ, ໝໍ້ນີ້ບໍ່ແມ່ນໝໍ້ນ້ຳເຜິ້ງ, ແຕ່ເປັນໝໍ້ນ້ຳວິເສດ ທີ່ມີໂທດຢ່າງມະຫາສານ. ພະລາຊາຈຶ່ງກ່າວວ່າ ເອົ້າ, ໝໍ້ນີ້ມີໂທດ, ເຈົ້າຈະມາປະກາດຂາຍເຮັດຫຍັງ? ພະເຈົ້າສັບພະມິດສົງໄສ. ໃນທັນໃດນັ້ນ ພາມກໍກ່າວວ່າ ດື່ມສຸລາແລ້ວ ຍ່າງກະບໍ່ທ່ຽງ, ຕົກເຫວຕົກບໍ່, ຕົກຫຼຸມນ້ຳເປື້ອນ, ຕົກຫຼຸມນ້ຳສົກກະປົກ, ທ່ານຈົ່ງຊື້ໝໍ້ບັນຈຸນ້ຳສຸລານີ້ເຖີດ. ດື່ມສຸລາແລ້ວບໍ່ມີຄວາມຄິດ, ທ່ຽວໄປເໝືອນງົວ, ຟ້ອນລຳຂັບຮ້ອງບໍ່ເປັນພາສາມະນຸດ, ໜ້າອະເນັດອະນາດ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວເປືອຍກາຍລ່ອນຈ້ອນ, ມີຈິດຟັ່ນເຟືອນ, ນອນຕື່ນສວາຍ, ທ່ຽວຕາມຕອກຊອກຊອຍນ້ອຍໃຫຍ່, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ຈະລຸກຍ່າງກໍຫົວສັ່ນຫົວຄອນ, ຟ້ອນລຳເໝືອນຫຸ່ນໄມ້, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ນອນໃຫ້ໄຟເຜົາໄໝ້ແດ່, ຖືກໝາກັດ, ໝາຍ່ຽວໃສ່, ຖືກຈອງຈຳ, ຖືກຂ້າ, ເສື່ອມສົມບັດ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ເວົ້າສິ່ງທີ່ບໍ່ຄວນເວົ້າ, ແກ້ຜ້າແກ້ຜ່ອນ ທັງທີ່ຢູ່ໃນທີ່ປະຊຸມ, ກິ້ງເກືອກໄປມາ, ຮາກແຕກຮາກແຕນ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວຮຶກເຫີມ, ມີໃນຕາຂຸ້ນມົວ, ນຶກວ່າແຜ່ນດິນທັງໝົດເປັນຂອງຕົນ, ແມ່ນພະເຈົ້າຈັກກະພັດຜູ້ເຮືອງອຳນາດກໍຫາທັດທຽມບໍ່ໄດ້, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ຖືຕົວ ແລະ ດູໝິ່ນຄົນອື່ນ, ກໍ່ການທະເລາະວິວາດ, ຜິວພັນບໍ່ງາມ, ທີ່ຢູ່ຂອງເຂົາເປັນທີ່ສ້ອງສຸມຂອງພວກນັກເລງ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ເຮັດໃຫ້ຕະກຸນທີ່ມີຊັບອະເນກອະນັນຕ້ອງເພພັງ, ບໍ່ມີທາຍາດສືບສະກຸນ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ແມ່ນວ່າຈະມີຖານະໝັ້ນຄົງພຽງໃດ, ເຮັດໃຫ້ຮົ້ວໄຮ່ນາສວນ, ຊັບສິນເງິນທອງພິນາດໄປໃນເວລາບໍ່ນານ, ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ພະອິນຜູ້ແປງກາຍເປັນພາມ ໄດ້ກ່າວໂທດຂອງສຸລາແກ່ພະເຈົ້າສັບພະມິດຍາວ, ໄດ້ກ່າວຕໍ່ໄປອີກວ່າ, ບຸລຸດຜູ້ຊາຍດື່ມສຸລາແລ້ວ ກາຍເປັນຄົນຈິດໃຈຮ້າຍກາດ, ດຸດ່າບິດາມານດາ, ຂົ່ມເຫງຂ້າທາດບໍລິວານ. ທ່ານຈົ່ງຊື້ໝໍ້ອັນບັນຈຸນ້ຳສຸລານີ້ເຖີດ. ສະຕີຜູ້ຍິງດື່ມສຸລາແລ້ວ ກາຍເປັນຍິງໃຈຮ້າຍ, ດຸດ່າພໍ່ຜົວແມ່ຜົວ, ຂົ່ມເຫງຂ້າທາດບໍລິວານ. ທ່ານຈົ່ງຊື້ໝໍ້ອັນບັນຈຸສຸລານີ້ເຖີດ. ດື່ມສຸລາແລ້ວບຽດບຽນສະມະນະ, ດ່າສະມະນະຊີພາມຜູ້ຕັ້ງຢູ່ໃນທຳ, ເຮັດຕົວໃຫ້ເຂົ້າສູ່ອະບາຍ ເພາະການບຽດບຽນຜູ້ຊົງສິນ. ທ່ານຈົ່ງຊື້ໝໍ້ອັນບັນຈຸສຸລານີ້ເຖີດ. ດື່ມສຸລາແລ້ວທຳຊົ່ວທາງກາຍ, ວາຈາ, ໃຈ ໄປສູ່ນະລົກເພາະທຸດຈະລິດ. ທ່ານຈົ່ງຊື້ໝໍ້ອັນບັນຈຸສຸລານີ້ເຖີດ. ດື່ມສຸລາແລ້ວ ແມ່ນໃນການກ່ອນຈະເປັນຜູ້ໃຈບຸນສຸນທານ, ບໍ່ເຄີຍເວົ້າຕົວະ, ແຕ່ກັບເປັນຄົນເວົ້າຕົວະຫຼອກລວງໄດ້. ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ຄົນຮັບໃຊ້ດື່ມສຸລາແລ້ວ ເມື່ອມີກິດທີ່ເພິ່ງເຮັດເພິ່ງກະທຳ, ຖືກເຂົາຊັກຖາມກໍບໍ່ຮູ້ເລື່ອງ. ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ຕຳນານກ່າວເລົ່າວ່າ ກະສັດພີ່ນ້ອງ 12 ພະອົງ ດື່ມສຸລາແລ້ວ ຮ້ອງລຳທຳເພງສະໜຸກສະໜານ ແຄມຝັ່ງແມ່ນ້ຳ, ແລ້ວກໍປະຫັດປະຫານກັນສິ້ນຊີວິດຢ່າງອະນາດແຄມຝັ່ງແມ່ນ້ຳນັ້ນແລ. ທ່ານຈົ່ງຊື້ໝໍ້ບັນຈຸສຸລານີ້ເຖີດ. ພວກເທບໃນການກ່ອນ ຖືວ່າຕົນທ່ຽງແທ້, ດື່ມສຸລາແລ້ວມຶນເມົາ, ຫຼົ່ນຈາກສະຫວັນ. ນ້ຳເມົາເຊັ່ນນີ້ປາສະຈາກປະໂຫຍດ. ດູກ່ອນກະສັດ, ບຸກຄົນເມື່ອຮູ້ຢ່າງນີ້ແລ້ວ ຍັງຈະຄິດດື່ມສຸລານີ້ບໍ? ໃນໝໍ້ໜ່ວຍນີ້ ບໍ່ແມ່ນນ້ຳນົມ, ບໍ່ແມ່ນນ້ຳສົ້ມ, ບໍ່ແມ່ນນ້ຳເຜິ້ງ. ເບິ່ງກ່ອນກະສັດ, ທ່ານຈົ່ງຮູ້ຢ່າງຈະແຈ້ງຢ່າງນີ້ແລ້ວ, ຈົ່ງຊື້ໄປເຖີດ. ເບິ່ງກ່ອນພະເຈົ້າສັບພະມິດ, ຂອງທີ່ຢູ່ໃນໝໍ້ນີ້ ມີລັກສະນະດັ່ງທີ່ຂ້າພະເຈົ້າພັນລະນາມານີ້ແລ. ພະເຈົ້າສັບພະມິດຟັງພາມແປງກາຍສາທະຍາຍໂທດຂອງສຸລາມາຍາວຢຽດ, ຟັງໄປຟັງໄປກໍໄດ້ຄິດຂຶ້ນມາ, ໂອ້ ສຸລາທີ່ຂ້າພະເຈົ້າກຳລັງຈະຕັ້ງວົງດື່ມນີ້ ມັນມີໂທດປານນີ້ນໍ? ຈຶ່ງກ່າວຕອບພາມແປງກາຍວ່າ, ທ່ານບໍ່ແມ່ນມານດາຂອງຂ້າພະເຈົ້າ, ແຕ່ກັບເປັນຫ່ວງເປັນໃຍມາບອກໂທດຂອງສຸລາ, ເຕືອນມິໃຫ້ຂ້າພະເຈົ້າດື່ມ. ຂ້າພະເຈົ້າເຊື່ອຄຳຂອງທ່ານ. ຂ້າພະເຈົ້າຈະໃຫ້ໝູ່ບ້ານສີ່ເຂດໃຫ້ທ່ານປົກຄອງ, ພ້ອມດ້ວຍທາສີ ທາສາຢ່າງລະ 100, ງົວ 700, ລົດທຽມມ້າອາສະໄນ 10 ຄັນ ເປັນຂອງກຳນັນແກ່ທ່ານ. ພະອິນຜູ້ແປງກາຍເປັນພາມຈຶ່ງບອກວ່າ, ຂ້າພະເຈົ້າມາບອກທ່ານດ້ວຍຄວາມປາດຖະໜາດີອັນບໍລິສຸດ, ບໍ່ໄດ້ຫວັງຜົນຕອບແທນໃດໆ. ເຊີນທ່ານຮັບຂອງກຳນັນຄືນໄປເຖີດ. ວ່າແລ້ວກໍຫາຍວັບໄປກັບຕາ. ເພາະສະນັ້ນ, ການງົດເວັ້ນການດື່ມນ້ຳເມົາ ຈຶ່ງເປັນມົງຄຸນອັນສູງສຸດໃນທາງພະພຸດທະສາສະໜາ. ໂທດຂ້າມພົບຂ້າມຊາດຂອງການດື່ມນ້ຳເມົາ ເຫຼົ້າບໍ່ໄດ້ໃຫ້ໂທດໃນຊາດນີ້ເທົ່ານັ້ນ, ແຕ່ຍັງເປັນໂທດຕິດຕົວຜູ້ດື່ມໄປຂ້າມພົບຂ້າມຊາດຢ່າງໃຫຍ່ຫຼວງ. ຕົວຢ່າງເຊັ່ນ, ໜຶ່ງ, ເຮັດໃຫ້ເກີດເປັນຄົນໃບ້. ພວກນີ້ຕາຍໃນຂະນະເມົາ. ຄົນທີ່ເມົາເຫຼົ້າເຕັມທີ່, ລີ້ນຕັນປາກກັນທຸກຄົນ, ເວົ້າບໍ່ຮູ້ເລື່ອງ, ໄດ້ແຕ່ສົ່ງສຽງແບະໆ. ພໍຕາຍແລ້ວກໍຕົກນະຮົກ, ຈາກນັ້ນພໍກັບມາເກີດໃໝ່ກໍຍັງຕິດຕາມມາ. ສອງ, ເຮັດໃຫ້ເກີດເປັນຄົນບ້າ. ພວກນີ້ພົບຊາດໃນອະດີດດື່ມເຫຼົ້າມາຫຼາຍ, ເວລາເມົາກໍມີປະສາດຫຼອນ. ເວນນັ້ນຕິດຕົວມາໃນພົບຊາດນີ້, ເກີດມາກໍເປັນບ້າ, ຢູ່ດີໆກໍໄດ້ຍິນຄົນມາຖິ້ມໃສ່ຫູແດ່, ເຫັນພາບຫຼອນວ່າຄົນນັ້ນຄົນນີ້ຈະມາຂ້າແດ່. ສາມ, ເຮັດໃຫ້ເກີດປັນຍາອ່ອນ. ພວກນີ້ດື່ມເຫຼົ້າຫຼາຍໆ, ຕອນເມົາກໍຄິດຫຍັງບໍ່ອອກຢູ່ແລ້ວ. ດ້ວຍເວນສຸລານີ້ກໍສົ່ງຜົນໃຫ້ເກີດເປັນຄົນປັນຍາອ່ອນ. ສີ່, ເຮັດໃຫ້ເປັນສັດເລືອຄານ, ບໍ່ວ່າຈະເປັນແລນ, ງູ, ກະປອມ, ມາຈາກພວກຂີ້ເມົາທັງນັ້ນ. ພວກນີ້ຝຶກຊ້ອມຄານມາຕັ້ງແຕ່ຕອນເປັນຄົນ, ພໍຕາຍໄປ ກໍໄດ້ຄານສົມໃຈນຶກ. ວິທີເຊົາເຫຼົ້າໃຫ້ໄດ້ເດັດຂາດ. ໜຶ່ງ, ຕຶກຕອງໃຫ້ເຫັນໂທດ ວ່າສຸລາກໍໃຫ້ໂທດຢ່າງໜັກຫຼວງຫຼາຍແທ້ ດັ່ງໄດ້ກ່າວມາແລ້ວໃນນິທານ. ສອງ, ຕັ້ງໃຈຢ່າງໜຽວແໜ້ນວ່າຈະເຊົາດື່ມເຫຼົ້າໂດຍເດັດຂາດ ໂດຍໃຫ້ສັດຈະກັບຜູ້ໃຫຍ່ທີ່ເຄົາລົບນັບຖື ຫຼື ກັບພະສົງ. ສາມ, ສິ່ງໃດທີ່ເປັນສື່ສາຍໃຍໃຫ້ຄິດເຖິງເຫຼົ້າ ເຊັ່ນ ຮູບໂຄສະນາກ່ຽວກັບເຫຼົ້າ ຫຼື ເຫຼົ້າຕົວຢ່າງ ຂົນໄປຖິ້ມໃຫ້ໝົດ ຖືເປັນຂອງຂີ້ດຽດຈັງໄຮ ນຳເອົາຄວາມເສົ້າໝອງມາສູ່ບ້ານເຮືອນ. ສີ່, ຄິດເຖິງສັກສີຂອງຕົນເອງໃຫ້ຫຼາຍ ວ່າເຮົາເປັນຊາວພຸດ ເປັນລູກສິດຂອງພະພຸດທະເຈົ້າ ເປັນສິດມີຄູ ເປັນຄົນມີກຽດຕິຍົດ ເປັນທາຍາດມີຕະກູນ ຄິດເຖິງສັກສີຂອງຕົນເອງ ດັ່ງນີ້ແລ້ວ ກໍຈະເຊົາເຫຼົ້າໄດ້ເອງ. ຫ້າ, ພະຍາຍາມຫຼີກລ່ຽງໝູ່ເພື່ອນຂີ້ເຫຼົ້າຂີ້ຢາທັງຫຼາຍໃຫ້ອອກຫ່າງ, ບໍ່ດັ່ງນັ້ນຈັກໜ້ອຍ ເຂົາກໍມາຊວນເຮົາໄປດື່ມເຫຼົ້າອີກ. ຂໍ້ນີ້ສຳຄັນທີ່ສຸດ, ຕາບໃດທີ່ເຮົາຍັງເຊົາຄົບເພື່ອນຂີ້ເຫຼົ້າບໍ່ໄດ້ ຈະບໍ່ມີທາງເຊົາເຫຼົ້າໄດ້ເລີຍ. ອານິສົງການສຳລວມຈາກການດື່ມນ້ຳເມົາ. ໜຶ່ງ, ເຮັດໃຫ້ເປັນຄົນມີສະຕິດີ. ສອງ, ເຮັດໃຫ້ບໍ່ຫຼົງໄຫຼມົວເມົາໃນສິ່ງເສບຕິດ. ສາມ, ເຮັດໃຫ້ບໍ່ເປັນບໍ່ເກີດການຜິດຖຽງວິວາດກັນ. ສີ່, ເຮັດໃຫ້ຮູ້ຈັກກິດຈະການທັງໃນອະດີດ, ປັດຈຸບັນ, ອະນາຄົດໄດ້ວ່ອງໄວ. ຫ້າ, ເຮັດໃຫ້ບໍ່ເປັນບ້າ, ບໍ່ເປັນໃບ້, ບໍ່ເປັນຄົນປັນຍາອ່ອນ. ຫົກ, ເຮັດໃຫ້ມີຊື່ສຽງເປັນທີ່ຮັກແພງຂອງຄົນທົ່ວໄປ. ເຈັດ, ເຮັດໃຫ້ມີຊື່ສຽງເປັນທີ່ຮັກໃຄ່ຂອງຄົນທົ່ວໄປ. ແປດ, ເຮັດໃຫ້ບໍ່ຫຼົງເຮັດຮ້າຍຜູ້ມີພະຄຸນ. ເກົ້າ, ເຮັດໃຫ້ມີຫິລິໂອດຕັບປະ. 10, ເຮັດໃຫ້ມີຄວາມເຫັນຖືກ, ມີປັນຍາຫຼາຍ. 11, ເຮັດໃຫ້ບັນລຸມັກຜົນນິບພານໄດ້ໂດຍງ່າຍ ເພາະການສຳລວມຈາກສິ່ງເສບຕິດທັງຫຼາຍທີ່ໃຫ້ໂທດ.